ໃຊ່. ໂອເຄເນາະພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເລີຍ. ຕອນນີ້ບ່າວເພີນກໍຢືນຢູ່ທີ່ບ້ານພູຈອງນັ້ນເອງເນາະພີ່ນ້ອງເນາະ. ບ່າວເພີນກໍມີເງິນມາຝາກມາຕ້ອນນ້ອງຄົນທີ່ເປັນພິການ ລາວຊື່ກັນໂລຈັນເນາະ ໂລຈັນ ນ້ອງອຸຈັນລະບໍ່ຢູ່ ນ້ອງອຸຈັນຫັ້ນເປັນນ້ອງຊາຍ ໄປເຮັດວຽກເຮັດໄຮ່ເຮັດສວນພີ່ນ້ອງເອີຍ ນອນຢູ່ແຕ່ໄຮ່ ປະຈຳຢູ່ແຕ່ໄຮ່ໄປໄດ້. ພໍດີມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ບ່າວເພີນຕັ້ງແຕ່ຊິໄດ້ແລ້ວເນາະ ເພິ່ນໂຕເປັນເດືອນແລ້ວປະຈັກ 8 ເດືອນ ເດືອນກວ່າແລ້ວເນາະ ຝາກເງິນມາ. ແຕ່ວ່າບ່າວເພີນກໍວ່າຊິແຊັດບອກລາວເທື່ອໃດກໍບໍ່ໄດ້ແຊັດບອກຈັກເທື່ອວ່າບ່າວເພີນບໍ່ແມ່ນບໍ່ວ່າງດອກ ຄົນທີ່ບໍ່ວ່າງລະແມ່ນເພິ່ນໂຕເພິ່ນ ເພາະວ່າບ່າວເພີນຕ້ອງມາກັບເພິ່ນໂຕ ຕ້ອງມີໝູ່ເດີນທາງ ມັນໄກເນາະພີ່ນ້ອງເນາະ. ເພາະວ່າໝູ່ບ້ານນີ້ເປັນໝູ່ບ້ານຂອງແຟນນ້ອງເພິ່ນໂຕນັ້ນເອງ. ບ່າວເພີນກໍເລີຍຖ້າໃຫ້ເພິ່ນໂຕ ອັນວ່າງກໍບໍ່ວ່າງຈັກເທື່ອ ເພິ່ນກໍເລີຍຖ້າທີ່ມັນດົນນີ້ ມັນດົນມັນນານນີ້ ຖ້າເພິ່ນໂຕໄດ໋. ບໍ່ໄດ້ໝາຍຄວາມວ່າອັນບ່າວເພີນໂທດເພິ່ນໂຕໄດ໋ ມັນຄືຄວາມຈິງເນາະເພິ່ນໂຕເນາະ. ແຕ່ກໍບໍ່ເປັນຫຍັງເນາະ ບໍ່ວ່າກັນເນາະ. ເພິ່ນວ່າຊິແຊັດບອກເຈົ້າຂອງເງິນ ເພິ່ນກໍບໍ່ໄດ້ແຊັດບອກຈັກເທື່ອ ມັນມາຫັ້ນນີ້ ໄປຫັ້ນມານີ້ ຕັດຄລິບ ວຽກມັນຫຼາຍພີ່ນ້ອງເອີຍ. ເພິ່ນເຮັດນັ້ນເຮັດນີ້ ລົງໄປ ແລ້ວກໍມັນກໍເລີຍບໍ່ຄ່ອຍມີເວລາຊິແຊັດບອກລາວ ວ່າຊິແຊັດບອກລາວແຫຼະ ແຕ່ວ່າມັນຫັ້ນນັ້ນນີ້ ມັນກໍເລີຍບໍ່ໄດ້ແຊັດເນາະ. ຈົນກະທົ່ງຕອນນີ້ບ່າວເພີນກໍບໍ່ໄດ້ແຊັດ ແຕ່ວ່າບ່າວເພີນບໍ່ລືມເດີ. ອ້າຍເພິ່ນບໍ່ຮູ້ວ່າອ້າຍເພິ່ນນະຊິອັນຄິດແນວໃດ ເຮົາກໍບໍ່ຮູ້ເນາະ. ແຕ່ວ່າທີ່ແນ່ໆ ລາວຫວັງວ່າລາວຄົງຈະເຂົ້າໃຈບ່າວເພີນ ແລ້ວລາວກໍຄົງຊິເຊື່ອໝັ້ນບ່າວເພີນນັ້ນແຫຼະ ເພາະວ່າບ່າວເພີນບໍ່ແມ່ນຄົນຂີ້ລັກມັກຈົກ ບໍ່ແມ່ນຄົນຂີ້ຕົວະຂີ້ຕົ້ມເດີ. ບ່າວເພີນເຮັດ ແຕ່ວ່າມັນອາດຈະຊ້າແດ່ ແຕ່ວ່າບ່າວເພີນເຮັດແນ່ນອນເນາະພີ່ນ້ອງ. ນີ້ບ່າວເພີນເງິນ 1 ລ້ານກີບ ບໍ່ແມ່ນ 2 ລ້ານເນາະ 2 ລ້ານ ເພາະວ່າເງິນ 100 ເດ້. ບໍ່ຮູ້ວ່າມັນຕັບເທົ່າໃດເດ້ນີ້ ມັນມີສາມຕັບພຸ້ນໃດ໋ ເພິ່ນໂຕ ສີ່ພຸ້ນນະ. ເບິ່ງ ເອົາລົງມາຕີກັນນີ້ນະ. ບໍ່ລົງດອກ ມັນກໍຟ້າມັດມາຢ່າງດີລະ. ສົມມຸດອ້າຍມັດ ອ້າຍນັບເບິ່ງຕັບນີ້ເດີ. ຕັບນີ້ເບິ່ງເນາະ ເບິ່ງຕັບເບິ່ງແມ່ນໃບເສັດດີບໍ່? ໄອ້ເບິ່ງຊື້ນີ້ດອກ ໄອ້ເບິ່ງຊື້ນີ້. ສົມມຸດລາວຝາກມາຫ້າ ແມ່ນແຫຼະ 4 ລ້ານຖືກແຫຼະ. ເພາະວ່າລາວ ສົມມຸດວ່າລາວຝາກມາອັນ 500 ເພິ່ນໂຕ 100 ໃຫ້ອັນນີ້ສອງ ອັນນີ້ສອງ ແມ່ນລະ ອັນນີ້ສອງ ໃຫ້ອ້າຍອັນ 100 ເອົາໄປເຮັດກິດຈະກຳກັບນ້ອງໆ ໜ້າຈະແມ່ນ. ແມ່ນລະ ຖືກລະ 4 ລ້ານນີ້ ເງິນຢູ່ນີ້ 4 ລ້ານປາຍເນາະ. ໄປ ອັນນີ້ເປັນຂອງທີ່ຊານລີ ຂອງອ້າຍຊານລີ ລາວເປັນຄົນມ້ຽນຝັ່ງໄທເນາະພີ່ນ້ອງເນາະ. ເພິ່ນໄດ້ເມຍເປັນຄົນໄທ ແລ້ວກະໃຫຍ່ຢູ່ໄທ ເກີດຢູ່ໄທ ໃຫຍ່ຢູ່ໄທ ແລ້ວກະ ແຕ່ວ່າພໍ່ແມ່ລະຍ້າຍໄປແຕ່ລາວພີ້ ແລ້ວເພິ່ນລະອົບພະຍົບໄປຢູ່ຕ່າງປະເທດ. ເພິ່ນກະອີ່ຕົນສົງສານ ຝາກຄອບຄົວຊ່ວຍເຫຼືອຄອບຄົວນີ້ກະມາຫຼາຍເຕີບແລ້ວເນາະ ເພິ່ນໂຕເນາະ. ຖືວ່າຫຼາຍເຕີບແລ້ວ ຝາກມານຳເພິ່ນໂຕແດ່ ແລ້ວກະຝາກມານຳບ່າວເພີນແດ່. ກະເລີຍເທື່ອນີ້ເພິ່ນຝາກມາອີກນີ້ ບ່າວເພີນຕ້ອງຂໍຂອບອົກຂອບໃຈຫຼາຍໆ. ຂໍໃຫ້ບຸນຄ້ຳນຳສູ່ອ້າຍເພິ່ນ ໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ໄປທາງໃດເພິ່ນໂຕ? ໄປທາງພີ້ເອົາເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີພີ່ນ້ອງ. ດຽວເພິ່ນເອົາ ແລ້ວກະມີໝີ່ນຳເດ້ນີ້ ໝີ່ນີ້ກະເປັນເງິນຂອງອັນພີ່ໜຸ່ມສະກົນເນາະ ເພິ່ນຝາກມາໃຫ້ບ່າວເພີນ 500 ລະ 200 ລະໃຫ້ຄ່ານ້ຳມັນບ່າວເພີນ 300 ລະບ່າວເພີນມາຊື້ໝີ່ນີ້ເອົາມາແຈກນ້ອງໆ. ແຕ່ກໍຍັງຊື້ບໍ່ໝົດດອກພີ່ນ້ອງເອີຍ ບ່າວເພີນຊື້ອັນໝົດຢູ່ປະມານ 200 ນີ້ແຫຼະ. ທາງພີ້ເດ້ເນາະ ຊື້ມາອັນ ຂອບຄຸນເພິ່ນຫຼາຍໆເດີ ຂອບອົກຂອບໃຈເພິ່ນຫຼາຍໆ ເພື່ອເຫັນເດັກນ້ອຍນຳທອກນຳທາງ ຕາມໝູ່ບ້ານຊົນນະບົດແບບນີ້ ເພິ່ນເຫັນ ເພິ່ນກໍຈະເອົາໃຫ້ເນາະພີ່ນ້ອງ ເອົາໝີ່ໃຫ້ໄປຕົ້ມໄປແກງກິນ ນ້ຳຈິດນ້ຳໃຈເລັກໆນ້ອຍໆ ຊ່ວຍເຫຼືອກັນ. ຄົນຮັບດີໃຈ ຄົນໃຫ້ມີຄວາມສຸກ. ງຽບເນາະເພິ່ນໂຕເນາະ ໝູ່ບ້ານນີ້ເນາະ. ສ່ວນຫຼາຍເຂົາເຈົ້າໄປໄທ ໄປຢູ່ໄທໝົດເລີຍ ໄປເຮັດວຽກຢູ່ໄທ. ຄົນທີ່ມີເຫື່ອມີແຮງກໍຈະໄປໄທ ຜູ້ເຖົ້າຜູ້ແກ່ກໍລ້ຽງລູກລ້ຽງຫຼານຢູ່ເຮືອນເນາະ ພໍ່ເຖົ້າເນາະ. ສະບາຍດີ. ເມັດສາຍຫຍັງອັນນະ? ສາຍເຜິ້ງ. ສາຍຫົວເຜິ້ງ. ເອົາໄວ້ໄປສ່ອງກົບສ່ອງຂຽດ. ເອົາໝີ່ໄປຕົ້ມ ເອົາໃຫ້ເດີ ກິນໄດ້. ຂອບໃຈເດີ. ໂດຍ ຢູ່ກັບໃຜນີ້? ຢູ່ຜູ້ດຽວຫັ້ນລະ. ຢູ່ຜູ້ດຽວ. ລູກເມຍເດ? ລູກເມຍຢູ່ເທິງ. ເອົ້າ ຄືຢູ່ຄົນລະບ່ອນຊະ? ຄົນປະແລ້ວເດ້. ເອົາ ປະກັນ. ໂອ້ ປະກັນແລ້ວຢູ່ຄົນລະ ມັນບໍ່ຢາກຊີ້. ໂອ້ ຢູ່ເຮືອນຄົນລະຫຼັງພີ່ນ້ອງ. ເພາະວ່າເມຍຢູ່ເຮືອນຫຼັງນັ້ນ ຢູ່ກັບລູກບໍ? ເຈົ້າລະຢູ່ນີ້. ລາວກໍຢູ່ເຮືອນບໍ່ດຽວນີ້ຫັ້ນ? ຢູ່. ມີລູກຈັກຄົນ? ສາມຄົນ ສີ່ຄົນບໍ? ຢູ່ຫັ້ນຫັ້ນເນາະ. ດຽວຈັກໜ້ອຍຂ້ອຍຊິເອົາໝີ່ໄປໃຫ້ຕົ້ມຫັ້ນດອກ. ຢູ່ຫັ້ນຫັ້ນລະ. ໂດຍ ໂອເຄ ເອົາ. ໂອ້ ເພິ່ນເວົ້າຄັກຂະໜາດເລີຍ ເມຍບໍ່ໃຫ້ປະສົມພັນວ່າຊັ້ນ. ໂອ້ ເຮັດຫຍັງນີ້? ເກັບໝາກຖົ່ວດິນ. ໂອ້ຍ ບໍ່ໄດ້ເຈີກັນດົນເລີຍ. ປູກຢູ່ນີ້ ລາວໝັ່ນເດ້ ແມ່ເຖົ້ານີ້ ລາວບໍ່ໄດ້ຢູ່ລ້າໆເດ້ພີ່ນ້ອງເດ້. ລາວປູກໝາກເຕົ້າໝາກແຕງ ປູກໝາກສະຫຼົງສາລີ ປູກເຜືອກ ປູກມັນ ປູກໝາກຖົ່ວດິນນີ້. ລາວບໍ່ໄດ້ຢູ່ລ້າໆເດ້ ລາວປູກໝາກຖົ່ວດອກຖົ່ວດິນ ປູກເຮັດຢູ່ເຮັດກິນເດ້ ເພາະວ່າລາວບໍ່ໄດ້ໄປໃສເດ້ ລາວຢູ່ແຕ່ເຮືອນ. ລາວຕ້ອງລ້ຽງລູກ ລູກຊາຍ ລູກຊາຍລາວພິການພີ່ນ້ອງເອີຍ. ລູກຊາຍລາວພິການ ຊ່ວຍເຫຼືອຕົວເອງບໍ່ໄດ້ເລີຍ ເປັນແບບພິການແບບນອນຕິດຕຽງເລີຍແຫຼະ. ນີ້ເດ້ ລາວອັນປູກ ໃນແດງເນາະ ໃນມັນສີແດງ. ໂອ້ ມັນຍັງອ່ອນໂພດບໍ່ ຫຼືວ່າພໍດີລະ? ພໍດີລະເນາະ. ລາວກຳລັງໃຈ ບໍ່ງາມເນາະ. ເນາະ ໃນມັນໝາກບໍ່ຢາກດົກເນາະ. ສາເຫດທີ່ມັນບໍ່ງາມນີ້ມັນດິນແຂງ. ຕົ້ນອັນນີ້ມັນຕ້ອງຢູ່ໃນດິນອ່ອນ ດິນຊາຍ ໝາກຖົ່ວດິນນະ. ນີ້ເດ້ ສ່ຳນີ້ໄດ້ລະ ສ່ຳນີ້ພໍດີ ເນາະ. ມັນໄປຕາກແຫ້ງມາແລ້ວ ມາຕຳແຊບເລີຍ. ສາລີກໍປູກລ້າໆ ບໍ່ມີຮວງ. ໝາກສາລີບໍ່ມີຮວງ. ມັນເປັນແນວໃດ? ມັນອັນນ່າ ມັນບໍ່ງາມບໍ່ ຫຼືແນວໃດ? ຫຼືວ່າມັນເປັນແບບໃດ? ຢູ່ດິນ ດິນບໍ່ງາມປານໃດ. ດິນບໍ່ງາມແທ້. ອ້າຍຄິດວ່າລາວຕ້ອງໄປເອົາຕັ້ງແຫຼະ ເຊື່ອບໍ່? ແມ່ນອີ່ຫຼີ ລາວໄປເອົາຕັ້ງມາໃຫ້ນັ່ງ. ເອົາ ນັ່ງເລີຍເຈົ້າຫັ້ນ ຂ້ອຍນັ່ງໃສກໍໄດ້ດອກ. ເຈົ້ານັ່ງຫັ້ນແຫຼະ ເຈົ້ານັ່ງພຸ້ນ. ໂລຈັນ ອູຈັນເດ້? ອູຈັນໄປນອນໄຮ່ ໄປນອນໄຮ່. ອູຈັນໄປນອນໄຮ່ ກັບອູໄປຍ່າງ ແຕ່ເຈົ້າລະຢູ່ກັບອັນໂລຈັນ. ເອົາ ອັນຖືອັນນີ້ໄວ້ ເວລາເວົ້າລະເວົ້າໃສ່ອັນນີ້ມັນຈັ່ງໄດ້ຍິນສຽງ. ຈັບໄວ້ກໍໄດ້. ແປກໆ ແລ້ວ ລາວບໍ່ເຄີຍເຫັນເນາະ. ອັນນີ້ແມ່ນຫຍັງ? ໄມ. ໄມ. ໄມ ເວລາເຈົ້າເວົ້າມັນກໍເຂົ້າ ເວລາເວົ້າມັນກໍເຂົ້າສຽງຢູ່ໃນໂທລະສັບ ມັນຈັ່ງສຽງດັງຟັງຊັດ. ເວລາເຈົ້າຢາກລຳເຊັນ ໂອ້ ເຊັນນະ ແລ້ວກໍເຈົ້າໃສ່ໄມອັນນີ້ນີ້ ສຽງແຈ້ງຂະໜາດເລີຍແຫຼະນີ້. ເຈົ້າກໍລຳເປັນບໍ່? ລຳບໍ່ເປັນບໍ່? ແຕ່ວ່າເຄີຍຟັງຢູ່ບໍ່? ເຄີຍຟັງຢູ່ເນາະ. ບໍ່ເພິ່ນກໍມີແຕ່ເຄີຍຟັງ ຄົນຍາວເຂົາເຈົ້າມັກລຳຜູ້ເຖົ້າສ່ວນຫຼາຍເນາະ. ຜູ້ເຖົ້າຟັງ. ມີຄົນໃຈດີ ຜູ້ໃຫຍ່ໃຈດີ ເຂົາເຈົ້າເຄີຍອັນ ໃຫ້ຂ້ອຍມາຊ່ວຍເຫຼືອເຈົ້ານີ້ນະ. ລາວກໍເປັນຄົນຍາວນີ້ແຫຼະ ຢູ່ຕ່າງປະເທດພຸ້ນ ລາວຝາກເງິນມາໃຫ້ຂ້ອຍນີ້ ເອົາມາໃຫ້ເຈົ້າ. ບໍ່ເປຍນັ້ນ ໄດ້ຍິນລູກມາຫາກໍ ໄດ້ຍິນແລ້ວບໍ່? ໄດ້ຍິນຂ້ອຍມາລະ. ເພິ່ນໄດ້ຍິນ ເພິ່ນຈື່ສຽງເນາະ. ຫົວແທ້ຫົວວ່າ ເພິ່ນຫົວ ເພິ່ນດີໃຈ ເພາະວ່າລາວໜ້າຊິຮູ້ແລ້ວວ່າຂ້ອຍມາລະ ມີແນວມາໃຫ້ລາວເດ້ເນາະ. ຂະໜົມບໍ່ໄດ້ເອົາມານຳເດ້ ຂະໜົມຢູ່ລົດ ມີແຕ່ໝີ່. ເຂົາເຈົ້າກໍເປັນຄົນມຽນນີ້ແຫຼະ ຄົນຍາວເຮົານີ້ແຫຼະ ອ້າຍນ້ອງເຮົານີ້ແຫຼະ. ເຂົາເຈົ້າໄປຢູ່ຕ່າງປະເທດ ເຂົາເຈົ້າຝາກເງິນມາໃຫ້ເຈົ້ານີ້ ຝາກມາໃຫ້ເຈົ້າ ອັນ ໄວ້ເບິ່ງ ໄວ້ຊື້ຢູ່ຊື້ກິນປັນລູກກິນເນາະ ຊ່ວຍເຫຼືອ. ນີ້ 4 ລ້ານປາຍ. ໜຶ່ງ ສອງ ສາມ ສີ່ 4 ລ້ານປາຍ. ອັນນີ້ໃຫ້ເຈົ້າເດີ. ເອົາ ຂອບໃຈເພິ່ນແດ່ບັດນີ້ ຂອບໃຈພີ່ ພີ່ ຂອບໃຈພີ່ ຂອບໃຈ ຂອບໃຈເປັນພາສາຍາວດູຫັ້ນ ເວົ້າເປັນພາສາຍາວດູ. ແລງຊິງເນາະ. ຄູ່ມື້ນີ້ກິນນຳໃຜ? ຄູ່ມື້ນີ້ຢູ່ນຳໃຜ? ຄູ່ມື້ນີ້ກິນນຳລູກຊາຍຫຼ້າເນາະ. ມີແຕ່ລູກຊາຍຫຼ້າຫາໃຫ້ກິນແມ່ນບໍ່? ບັກອັນ ອູຈັນຫັ້ນແມ່ນບໍ່? ຫາເຂົ້າຫານ້ຳ ຫາເງິນຫາຄຳ ເປັນບັກອູຈັນແມ່ນບໍ່? ເປັນນ້ອງອູຈັນ ລູກຊາຍຫຼ້າ ໄປຫາເຮັດວຽກ ບໍ່ໄດ້ເຂົ້າໂຮງຮຽນເລີຍ. ເໝີຍນ້ອຍຫັ້ນເອົາຜົວລະ. ໄດ້ຍິນຂ່າວວ່າມີລູກແລ້ວບໍ່? ມີແລ້ວ. ມີ. ບໍ່ໃຫ້ເອົາກໍເອົາ. ບໍ່ໃຫ້ເອົາກໍເອົາ. ບໍ່ໃຫ້ເອົາກໍເອົາ ເອົາມານີ້ ວ່າຕີກັນ. ຍັງເອົາຜົວແລ້ວ. ອັນເຈົ້າລະບໍ່ຢາກໃຫ້ເອົາ ລະຜິດກັນກັບເຈົ້າບໍ່? ເໝີຍນ້ອຍຫັ້ນ. ແມ່ນບໍ່ປະຕູ? ລາວວ່າໝາຍຄວາມວ່າແບບນັ້ນບໍ່? ກັບຜົວນັ້ນນະ ວ່າມັນບໍ່ໃຫ້ເອົາ ແຕ່ວ່າເວົ້າອັນນ້ອງມັນບໍ່ຟັງແລ້ວບັດນີ້. ເອົາ ນັ່ງຟັງ. ເອົາຜົວແລ້ວ ເອົາຜົວແລ້ວບັດນີ້ໄປຖຽງກັນກັບຜົວອີກນະ. ອໍ ເຈົ້ານີ້ຫ້າມບໍ່ໃຫ້ເອົາຜົວຄົນນີ້ ເພາະວ່າຜົວຄົນນີ້ນີ້ຢ້ານເຂົາບໍ່ຮັກບໍ່ແພງ ແລ້ວເອົາກັນ ແລ້ວກໍບັດນີ້ກໍຕີກັນບໍ່ບັດນີ້? ຜິດກັນແລ້ວຕີກັນ. ຕາຍອີ່ຕົນເນາະ ແນວນັ້ນແຫຼະ ຊີວິດເລືອກບໍ່ໄດ້ເດ້ ມັນເວົ້າບໍ່ຟັງຄວາມ. ເຮັດໄດ້ຊັ້ນນະ ມັນເປັນຊີວິດເຂົາ ເຮົາກໍລ້ຽງໄດ້ແຕ່ໂຕ ຈິດໃຈເຮົາລ້ຽງບໍ່ໄດ້. ເຂົາຈະເອົາກັນ ປະເພນີທາງນີ້ເນຍ ເຂົາເຈົ້າຈະບໍ່ຄ່ອຍຫ້າມເດ້ພີ່ນ້ອງເດ້. ສົມມຸດວ່າລູກເຕົ້າຊິເອົາແລ້ວນີ້ຫ້າມຢູ່ ຟັງບອກຢູ່ ແຕ່ເຂົາບໍ່ຟັງ ແລ້ວກໍບໍ່ຈັກແນວແລ້ວ ຊິໄປມັດໄປຈ້ອງໄປດຶງໄວ້ ມັນກໍບໍ່ໄດ້ເດ້ ຄວາມຮັກເນາະ ເບິ່ງໂຕເນາະ. ກໍຈຳເປັນຕ້ອງໄດ້ປ່ອຍໄປລະ ໄປໃຫ້ມັນສຸດເດ້ ມັນສຸດ ມັນໄປໄດ້ຮອດໃສແລ້ວກໍໄປຮອດ. ຖ້າເຂົາປະຄັບປະຄອງອົດທົນ ໜັກແໜ້ນກໍຢູ່ລອດປອດໄພ ກໍຢູ່ກັນໄປ. ແຕ່ຖ້າເຂົາບໍ່ໄຫວແລ້ວກໍມັນສຸດ ໝົດບຸນຕໍ່ກັນ ແລ້ວກໍເອົາມາສົ່ງຄືນ ໝົດເທົ່ານັ້ນແຫຼະເນາະ ເບິ່ງໂຕເນາະ. ລະເປັນອັນນັ້ນ ໄດ້ຍິນຂ່າວວ່າມີລູກແຝດເນາະ. ມີລູກແຝດຜິດກັນກັບຜົວ ລະຕີກັນວ່າຊັ້ນ. ລາວກໍມາຕັ້ງແຕ່ເອົາຜົວນີ້ ລາວມາຫຼິ້ນຢູ່ບໍ່? ມາຢູ່ເນາະ. ມາຫຼິ້ນຢູ່ເນາະ. ເບິ່ງໂຕເວົ້າພາສາຍາວດູລາວ ບາງເທື່ອຢ້ານລາວບໍ່ເຂົ້າໃຈ. ຕັ້ງແຕ່ເໝີຍນ້ອຍເອົາຜົວໄປນີ້ ເໝີຍນ້ອຍມາຫຼິ້ນຢູ່ບໍ່? ເໝີຍນ້ອຍນີ້ໜຶ່ງຜົວມີກໍສ່ວນໜ້າຈະສ່ວນອອກເພິ່ນຮອດວ່າ ဇွန်တဇွန် ຮະ ဇွန်တဇွນນະ ဇွန် ပွဲສະຫງວນນີ້ ပွဲတမွນນະ ຕິຫາ ဇွန် ဇွန် ယမ်လာ ອຸຈັນມີສາຕາສະກົງ ອຸຈັນກັນ ອຸຜູ້ມີສະກົງ ປ່ວຍ ເດືອນຫາງນະ ເດືອນຫາງ ເອົາແປະບາດນີ້ ປ່ວຍ ອຳດອກໂຄມີງາ ເວີຍ ອຳຫວາງເກຍ ອຳນ້ອຍຫວາງເກຍ ແຕ່ລະອຳຫວາງ ອຳດອກອຳຟ້າວ ນ້ອງອຸຈັນນັ້ນໄປນຳອັນ ອ້າຍເຂົາເຈົ້າ ນ້າເຂົາເຈົ້າຢູ່ຫັ້ນ ແລ້ວໄປຮັບຈ້າງເອົາເຂົ້າມາກິນ ມີເຂົ້າກິນ ເທົ່ານັ້ນ ຄືວ່າຍາວຢູ່ ຍາວກໍຄືຖາມວ່າມື້ນ້ອຍໄປເອົາຜົວແລ້ວມາບ້ານຢູ່ບໍ່? ລະມາຢູ່ ມາຢູ່ເນາະ ຄືນໜຶ່ງ ມາຄືນໜຶ່ງແລ້ວກໍໄປ ມາກັບຜົວບໍ່? ຜົວພາມາເນາະ ຍັງນ້ອຍຢູ່ເດ້ ຈັກປີເໝີຍນ້ອຍຫັ້ນ? ອາຍຸ ລືມລະ ຮອດບໍ່ 15 ປີ? ຕອນນັ້ນລົມກັນລິດຂະໜາດ ໝູ່ເຂົາເຈົ້າວ່າ ນ້ອງເຂົາເຈົ້າວ່າ 15 ບໍ່? 15 ປີເຕ ຫາກໍ 14 15 ປີເອົາຜົວແລ້ວ 16 ລູກແຝດ ໄດ້ຍິນຂ່າວມາ ຫຼາຍໆຄົນອາດຈະເຄີຍເຫັນເນາະພີ່ນ້ອງເນາະ ຄົນທີ່ເບິ່ງຄລິບບ່າວເພີນດົນ ກ່ອນໜ້ານັ້ນບ່າວເພີນເຄີຍມາຄອບຄົວນີ້ ແລ້ວກໍເຫັນນ້ອງຄົນນັ້ນແຫຼະ ນ້ອງຄົນທີ່ຢູ່ໃນຄລິບແຫຼະ. ຖ້າໃຜຢາກຮູ້ວ່າໜ້າຕາເປັນແບບໃດ ເປັນນ້ອງຄົນໃດ ໄປຍ້ອນເບິ່ງຄລິບເດີພີ່ນ້ອງ ຍ້ອນເບິ່ງຄລິບເກົ່າ ຈັ່ງຊິຮູ້. ເອົາໝີ່ໄວ້ໃຫ້ເຈົ້າອັນ ໄວ້ຕົ້ມກິນນະ. ວ່າ ນີ້ນະ ອັນໃຫ້ແຮກ ອັນໜົງເດົາວ່າລໍແນ່ ເສສັນກໍ ກໍອັນນີ້ປ່ວຍກໍເຂົ້າອັນເກລໍ ອັນນ້ອງເຂົາເຈົ້ານອນລົດຢາກໄດ້ລໍ ອໍ ຢາກໄດ້ອັນວິວແຊ ປ່ວຍກໍເຂົ້າອັນນີ້ ປ່ວຍຕູ້ວ່າ ນອນ ນອນໄປ ນອນບໍ່ໄດ້ລະ ລາວນອນຫຼາຍເກີນໄປໂພດ ນອນຕັ້ງແຕ່ນ້ອຍຈົນອາຍຸຕອນນີ້ຫັ້ນແຫຼະເນາະ. ຈັກປີລະອັນຜູ້ນີ້ນີ້ ຮອດລະບໍ່ 17 ຕູ້ 16 17 18 ນະບໍ່ 17 ໄດ້ 18 ລະ 18 ປໍນອນຕັ້ງແຕ່ເກີດຈົນຮອດ 18 ປີ. ລາວຢາກໃຫ້ອັນລູກຊາຍລາວນີ້ໄດ້ນັ່ງແດ່ ແລ້ວກໍໄດ້ເອົາອອກມາຫາອາກາດພາຍນອກແດ່ເນາະ. ອັນນີ້ຢູ່ແຕ່ໃນເຮືອນນອນລະງ່ອງລະແງ່ງຢູ່ພີ່ນ້ອງ. ຢາກໄດ້ວິວແຊ ວິວແຊຄືລົດເຂັນຫັ້ນນະ ລົດເຂັນ ເຂັນຫັ້ນນະ ຄົນໄທເຂົາເຈົ້າເອີ້ນວິວແຊ. ອ່ະ ດຽວຂ້ອຍຊິລອງພິຈາລະນາເບິ່ງ ມີຜູ້ໃຫຍ່ໃຈດີເພິ່ນຊ່ອຍມາເທົ່າໃດ ຂ້ອຍກໍຊິ ຖ້າບໍ່ພໍເທົ່າໃດ ຂ້ອຍກໍຊິຕື່ມ ຊື້ຕື່ມ. ຢາກໃຫ້ລາວໄດ້ອັນ ໄດ້ນັ່ງລົດເຂັນເນາະ ມັນດີກວ່າເນາະ. ອີ່ຕົນລາວ ລາວນຸ່ງໂສ້ງນຸ່ງເສື້ອຢູ່ບໍ່? khung a pung ye wa pu ye ta ma tai. Chu je tang nai se ho det jing. Chi chang hi nge ye chuan wa. Che nang o chu wa. ລາວບໍ່ຢາກຮູ້ສຸກ ແຕ່ບ່າວເພີນບໍ່ຢາກຄິດສະພາບເລີຍ ໃນກໍລະນີທີ່ເກີດວ່າມື້ໃດມື້ໜຶ່ງ ແມ່ລາວນີ້ເນາະ ເປັນທາງອື່ນທາງໜ້າ ເວົ້າອັນຕາມຕົງເນາະພີ່ນ້ອງເນາະ ແລ້ວລາວຊິຢູ່ແນວໃດເນາະ ຄັນໝໍອູຈັນຫັ້ນບໍ່ເບິ່ງແລ້ວກໍຄືແລ້ວແຫຼະເນາະ. ມີແຕ່ນ້ອງອູຈັນເປັນຄົນເບິ່ງ ກໍຊິເປັນອູຈັນແຫຼະເປັນຄົນຮັບເບິ່ງໄປ ກໍຕ້ອງເບິ່ງຫັ້ນແຫຼະ ຕ້ອງເບິ່ງແຫຼະ ເພາະວ່າເປັນອ້າຍເດ້ ມັນວິບາກກຳ ມັນໄດ້ເກີດມາລະ ໄດ້ຢູ່ນຳກັນລະ ມັນມີບຸນວາສະໜາຕໍ່ກັນລະ ກໍໄດ້ເບິ່ງເອົາຫັ້ນແຫຼະເນາະ. ມາ ວ່າອ້າຍຢູ່ພີ້ນະ ຍຸງບາງທ້າຍກໍບໍ່ມີຢາກັນຍຸງເລີຍ. ອໍ ໄດ້ກາງມຸ້ງຢູ່ບໍ່ນອນ? ໄຄຢູ່ກາງມຸ້ງ ຄືດຽວວ່າບໍ່ກາງມຸ້ງລະຕາຍຫ່າເລີຍ ນອນບໍ່ໄດ້ແບບນີ້ ມີແຕ່ຍຸງພີ່ນ້ອງເອີຍ. ລອງຖາມລາວພາສາຍາວດູວ່າ ລາວເຄີຍໄດ້ໄປໄຮ່ໄປສວນລະໃຫ້ອັນອູຈັນລ້ຽງໂລຈັນຢູ່ບໍ່? ອູຈັນໃນການກໍ່ໃຫ້ໝາກຢູ່ບໍ່? ຕອນດີນະ ເຄີຍຢູ່ບໍ່? ກໍໝາກຕູ້ນີ້ ອູຈັນບໍ່ກໍ ນີ້ລວຍແວ່ ກໍເອົາຕາປົງກັນນະ ນີ້ລວຍເອົາຟິວແວ່ ບໍ່ກໍມີເດດຫາຍຕູ້ນີ້ຊະ ເຢນະ ວ່າອູຈັນກໍໂລມີ ອູຈັນກັນມີແທ້ນີ້ ມັນໄປມີຫຼໍ? ອູຈັນກໍມີ ນີ້ລັບບັງຕາຈຸ້ຍແວ່ ອັນມີແຕ່ອູຈັນນັ້ນໄປ ແມ່ນີ້ບໍ່ໄດ້ໄປ ໄດ້ຢູ່ເຝົ້ານ້ອງ. ແຕ່ລາວເຄີຍມີບໍ່ ເຄີຍມີບໍ່ ຖາມລາວແບບວ່າລາວຢາກໄປຫັ້ນນະ ຢາກໃຫ້ອູຈັນເບິ່ງຫັ້ນນະ. ອັນນະ ບໍ່ກໍວ່າມີຢ່າງນີ້ຊະ ຊື່ເລີຍຖາມພຸ້ນນະ ຊື່ເລີຍນະ ຊື່ເລີຍນະ ກອງໂຈ ເຢຕາໂຈມໂຕຫຼໍວ່າ ເສຍປຸດຊາຕຳເຫັນຕາຍ ລາວເປັນນະຈັ່ງນະ ເປັນໃຫ້ຈະຫາຕາຍນະ ເຂົາແຮ. ອັນໄປໄຮ່ຈະໄປບໍ່ໄດ້ ເພາະວ່າອາຍຸກະລາແລ້ວ ເວລາໄປໄຮ່ຫຍັງແລ້ວມັນມັກເປັນວິນ. ກະໂຕລາວບໍ່ໄປເນາະ. ສົມມຸດອັນຄິດວ່າອູຈັນນີ້ຊິລ້ຽງອ້າຍໄດ້ບໍ່? ຖາມລາວດູ ຖາມຄວາມຈິງເລີຍວ່າ ສົມມຸດວ່າເກີດວ່າລາວບໍ່ຢູ່ ອັນນີ້ບໍ່ແມ່ນເວົ້າໃຫ້ລາວ ອັນຢາກ ບໍ່ຄວນຈະຮູ້ ເປັນຄຳຖາມທີ່ບໍ່ຄວນຖາມເລີຍເນາະ. ຫິວອັນນີ້ ຈຸ້ຍນະ ຊິນີ້ລັບໂກ ລັບບັງນະ. ຢ້ານແຕ່ນ້ອງອູຈັນນະຊິບໍ່ຮັບ ເພາະວ່ານ້ອງຍັງນ້ອຍ ພາລະກໍຫຼາຍເດ້. ຢ້ານແຕ່ເບິ່ງບໍ່ໄດ້. ໂອ້ ສະແດງວ່າໜ້າເປັນຫ່ວງ. ນີ້ນະ ຄົງໜູເອອຸຍຫາງນີ້ລະຫາຍທັງຕິຕານະນີ້ໜອງອຸຍອະ. ນ້ອງນີ້ມີແຕ່ໃຫ້ແມ່ນີ້ປ້ອນເຂົ້າ. ຄົນອື່ນບໍ່ຢາກ ບໍ່ ຕິຕາອຸຍນະນີ້. ເອົາງ່າຍໆ ຄືໃນກໍລະນີທີ່ອັນແມ່ເພິ່ນບໍ່ຢູ່ນີ້ ຍັງບໍ່ແນ່ໃຈເລີຍ ແລ້ວກໍບໍ່ແນ່ໃຈ ແລ້ວກໍບໍ່ໝັ້ນໃຈຊະໄປ ຫຼືວ່າບໍ່ຊົວວ່ານ້ອງອູຈັນນັ້ນຊິເບິ່ງຕໍ່ຫຼືບໍ່ເນາະ ເພາະວ່າຕອນທີ່ແມ່ຍັງຢູ່ນີ້ ນ້ອງເພິ່ນກໍບໍ່ເຄີຍແບບຢາກຢູ່ອັນປ້ອນເຂົ້າປ້ອນນ້ຳພໍປານໃດ ລາວກໍບໍ່ແນ່ໃຈຄືກັນ. ຄັນປ້ອນນ້ອງຄົນນີ້ບໍ່ຢາກກິນ ບໍ່ຢາກກິນ ແຕ່ບໍ່ແມ່ນແມ່ປ້ອນນີ້ບໍ່ຢາກ. ແຕ່ບາງທີຖ້າເກີດວ່າແມ່ບໍ່ຢູ່ແລ້ວນີ້ ມັນກໍຈຳເປັນເດ້ເນາະ ເພິ່ນໂຕເນາະ ບໍ່ກິນກໍຕ້ອງໄດ້ກິນເດ້ເນາະ. ແຕ່ອ້າຍເຊື່ອວ່າອູຈັນລາວບໍ່ຖິ້ມດອກ ລາວບໍ່ຖິ້ມອ້າຍລາວດອກເນາະ. ຖ້າເກີດວ່າແມ່ເປັນທາງອື່ນຫັ້ນນະ ອ້າຍເຊື່ອວ່າອູຈັນມັນບໍ່ຖິ້ມອ້າຍດອກ. ອ້າຍເຊື່ອວ່າແບບນັ້ນ ເພາະວ່າຢູ່ນຳກັນມາແຕ່ນ້ອຍຈົນໃຫຍ່ ແລ້ວກໍບວກກັບແມ່ກໍລ້ຽງມາກັບມືເນາະ ເຮັດແບບນີ້ນະເນາະ. ສາເຫດທີ່ນ້ອງບໍ່ຄ່ອຍໄດ້ຢູ່ລ້ຽງ ກໍເພາະວ່າແມ່ເພິ່ນນີ້ໄປໄຮ່ບໍ່ໄດ້ ໄປແລ້ວມີແຕ່ວິນຫົວ ເຈັບຫົວ ມັກເປັນວິນ ແລ້ວກໍບວກກັບເພິ່ນກໍອາຍຸຫຼາຍ ແລ້ວກໍຢາກຢູ່ເຮືອນລ້ຽງອັນນີ້ ຜູ້ນີ້. ລາວສະແດງວ່າລາວເຄີຍປະໄວ້ຢູ່ບໍ່? ລາວເຄີຍປະໄວ້ນຳໃຜຢູ່ບໍ່? ເລີຍລອງຖາມລາວ ລາວເຄີຍປະໄວ້ນຳຜູ້ອື່ນຢູ່ບໍ່? ແບບໝາຍເຖິງແບບຕອນທີ່ລາວຍັງບໍ່ຫຍຸ້ມຍັງແໜ້ນນະນະ ຕອນຜູ້ນີ້ຍັງນ້ອຍນະ. ແຕ່ອູຈັນຕູ້ໃນຕອນນີ້ແຕ່ນະ ບໍ່ກໍຄືກວາງພຸ້ນທີ່ເຕົາເຖິງອຸຍ ແຕ່ວ່າຕອນນະ ອູຈັນນະ ເຮົາເຕົາ ອູຈັນນີ້ໄຟນະ ເຮົາເຕົານີ້ກໍໜອງອຸຍ ຈະກໍຢ້ຽມໃນເຕ້ຍຕາຍ ຕາຍນະ ນີ້ຈະມັນໜອງເຮົາເຕົາອຸຍ ຈະຄົງເຮັດກັນອຸຍນີ້ແຮ. ອັນຕອນນ້ອຍ ຕອນທີ່ອັນພໍ່ເພິ່ນຍັງບໍ່ທັນຈາກໄປຫັ້ນ ອັນຍັງນ້ອຍຫັ້ນນະ ແລ້ວກໍໃຫ້ຄົນອື່ນມາປ້ອນເຂົ້າປ້ອນນ້ຳຢູ່ ຍັງປ້ອນຢູ່ ແຕ່ວ່າຫຼັງຈາກທີ່ວ່າພໍ່ຫັ້ນຈາກໄປແລ້ວ ມີແຕ່ແມ່ນີ້ເປັນຄົນເບິ່ງ ຕັ້ງແຕ່ພໍ່ຈາກໄປນະ. ຖາມລາວ ພໍ່ລາວຈາກໄປດົນປານໃດລະ? ໄດ້ຈັກປີລະ? ຈັນໃນຕອນນີ້ຍັງກໍໄດ້ ຕອນມີເຮົານະ ເປັນຫຍັງ ຕຸ ບໍ່ມີຄວານະ ໂຄຕາຍ ບໍ່ຢຽບຫຍັງຄວາເລີຍ ອັນຈົນໄດ້ ຈົ່ງຕຸເປຍຫຍັງຍາ ຕຸເປຍຫຍັງ.都比俺强啊。 ໄດ້ 5 ປີແລ້ວ. ໄດ້ 5 ປີ. ກໍສະແດງວ່າຜູ້ນີ້ອາຍຸ ປະມານ 13 ປີເນາະ ປະມານ 13 ປີ ລາວເສຍໄປ ແລ້ວກໍພາລະ ລາວກໍຈາກນັ້ນມາ ລາວກໍບໍ່ຖິ້ມເລີຍ ບັດນີ້ມີແຕ່ລາວຢູ່ນຳອັນໂລຈັນນີ້ ລ້ຽງໂລຈັນຕະຫຼອດມາເລີຍ. ຕະຫຼອດ 5 ປີ. ບໍ່ໄດ້ໄປໃສເລີຍ ບໍ່ມີໃຜມາປ່ຽນ ບໍ່ມີໃຜມາອັນນັ້ນເລີຍ. ສ່ວນຫຼາຍຈະເປັນ ຖ້າເໝີຍນ້ອຍຢູ່ກໍເປັນເໝີຍນ້ອຍໄປໄຮ່ໄປສວນ ແລ້ວກໍອູຈັນຫັ້ນ. ເອົ້າ ຄັນລາວບໍ່ໄດ້ນຸ່ງສົ້ງແລ້ວ ເຮົາກໍບໍ່ໄດ້ເຂົ້າໄປເນາະ ເພິ່ນໂຕເນາະ. ເອົາແບບນັ້ນເດ້ ຄ່ອຍໆກໍຊິກັບກ່ອນເດີ. ຊິເມືອກ່ອນ ເມືອນີ້ ເຮືອນນີ້. ບອກພາສາຍາວລາວດູຫາວ່າໃຫ້ລາວອັນອົດທົນ ສູ້ໆ ວ່າແນວນີ້ ໃຫ້ກຳລັງໃຈລາວ. ເວົ້າພາສາຍາວດູເປັນບໍ່? ຄວາມຫວັງຄວາມຝັນຂອງລາວໜ້າຈະເປັນລໍ້ຢ່າງດຽວແຫຼະ ເພາະວ່ານອນຢູ່ໃນຈຸດບໍ່ໄດ້ເຮັດຫຍັງເລີຍເດ້. ດີໃຈວ່າຄິດວ່າເຮົາມາແລ້ວຊິໄດ້ລໍ້ຂີ່ ເພາະວ່າອ້າຍເຄີຍຖາມເທື່ອໜຶ່ງເດ້ເນາະ ເຄີຍຖາມແລ້ວກໍເຄີຍເວົ້າເທື່ອໜຶ່ງວ່າເອົາລໍ້ບໍ່ຫັ້ນເດ້ເນາະ. ລາວລະວາດຫວັງຝັນໄວ້ໃນໃຈຕະຫຼອດເວລາວ່າ ຄອງຖ້າສະໃພ້ເວົ້າບ່ອນໝົດ. ເຮົາບໍ່ໄດ້ມານີ້ເປັນປີແລ້ວບໍ່? 5 ເດືອນ 4 ເດືອນ 5 ເດືອນ. ມາຊ່ວງອັນດອງມັນຕົວເນາະ. ແຕ່ວ່າດອງເຮົາອ້າຍບໍ່ໄດ້ຂຶ້ນມານີ້. ເຮົາມາເຮົາກໍບໍ່ໄດ້ແວ່ເຂົາເຈົ້າເດ້. ກໍດົນເຕີບແລ້ວເດ້ເພິ່ນໂຕໃດ ຊິເປັນປີແລ້ວບໍ່ຈັກ. ເຂົາເຈົ້າກໍໜ້າຈະຄິດວ່າເຮົາຈາກໄປແລ້ວ ຄວາມຫວັງໜ້າຈະບໍ່ຫຼົງເຫຼືອໄວ້. ແຕ່ວ່າປະຫວັດມັນກໍມີ. ຢູ່ໆກໍໂຜ່ມາເນາະ ເຮົາກໍໄດ້ເນາະ. ແລ້ວກໍລາວກໍຄິດວ່າລາວຊິໄດ້ອັນລົດວິວແຊ ຄິດວ່າຊິໄດ້ລົດເຂັນ ລາວດີໃຈ ລາວຄອງຖ້າ ນັ່ງນອນຄ້ານອນຄອຍພີ່ນ້ອງ ຄິດວ່າຊິໄດ້ອັນລົດວິວແຊມາໄວ້ນັ່ງ ໄວ້ອອກມາຫາອາກາດ ໄປເບິ່ງລາວວະ. ລາວນຸ່ງໂສ້ງເສື້ອລະ. ນີ້ເດ້ ສະແດງວ່າລາວນອນຢູ່ແບບນີ້ນີ້ ເວລາລາວນອນບໍ່ນຸ່ງເສື້ອຜ້ານີ້ ເຈົ້າໄປເຮັດໄຮ່ເຮັດສວນນີ້ ຍຸງກັດກໍຕົບເອງບໍ່ໄດ້ເດ້ນີ້. ແມ່ນເດ້ນີ້ ຂະໜາດເບິ່ງຕອນນີ້ຍຸງກໍຍັງບໍ່ຫຼາຍນີ້. ຕາອີ່ຕົນລາວເນາະ ລາວຢາກໄດ້ລົດວິວແຊພີ່ນ້ອງ ຢາກໄດ້ອັນລົດເຂັນ ລາວຄິດວ່າລາວຊິໄດ້ລົດເຂັນ. ດຽວບ່າວເພີນຊິລອງອັນນັ້ນລອງເບິ່ງ ຫາວິທີຊ່ອຍລາວລອງເບິ່ງ ເພາະວ່າລາວນອນຢູ່ນີ້ມາຕັ້ງແຕ່ນ້ອຍ ຕັ້ງແຕ່ເກີດ ນອນຢູ່ເຮືອນຫຼັງນີ້ນີ້ ຕັ້ງແຕ່ເກີດ ນອນຕັ້ງແຕ່ເກີດຈົນອາຍຸ 18 ປີ ພີ່ນ້ອງເອີຍ. ອາຍຸລາວຕອນນີ້ອາຍຸລາວ 18 ປີເດ້. ລາວກໍນອນຢູ່ແບບນີ້ແຫຼະ ນອນລອຍຢູ່ແບບນີ້ແຫຼະ ບໍ່ໄດ້ເຄີຍນັ່ງເລີຍ ບໍ່ເຄີຍໄດ້ນັ່ງເລີຍ ມີແຕ່ນອນຢ່າງດຽວ. ລອງເອົາໝີ່ໃຫ້ເພິ່ນຈັບລອງເບິ່ງເດີ. ແຕ່ວ່າລາວຮູ້ແລ້ວແຫຼະວ່າລາວໄດ້ ລາວກໍດີໃຈແລ້ວເດ້. ລາວຈັບບໍ່ໄດ້. ເອົາອີກເບິ່ງດູ ນີ້. ລາວຄືຊິຈົດຈຳເຮົາຂະໜາດແຫຼະ ແບບ ຂະໜາດໄດ້ຍິນສຽງເຮົາ ລາວຄືຊິແບບວ່າຈົດຈຳ ເຮົາກໍບໍ່ຮູ້ວ່າໃນໃຈລາວອະທິຖານຫຍັງເນາະ. ລາວຄົງຈະອະທິຖານວ່າ ເກີດຊາດໜ້າຂໍໃຫ້ຂ້ອຍໄດ້ມາພົບເຈີຊິເຈົ້າອີກ ຂໍໃຫ້ຂ້ອຍບໍ່ໄດ້ຢູ່ໃນສະພາບນີ້ນະ. ລາວຄືຊິຄິດແບບນັ້ນແຫຼະ ແຕ່ວ່າເຮົາບໍ່ຮູ້ໃນຄວາມຄິດຂອງລາວ. ແຕ່ວ່າອັນນີ້ຄືອ້າຍຄິດເອົາເອງ ລາວໜ້າຊິຄິດແບບນັ້ນເນາະ. ຊາດນີ້ລາວເວົ້ານຳເຮົາບໍ່ໄດ້ເດ້ ປາກບໍ່ໄດ້ ເວົ້າບໍ່ໄດ້ນຳ. ເອົ້າ ຊາດໜ້າຂໍໃຫ້ເກີດມາເປັນຄົນແຂງເຫື່ອແຂງແຮງເດີ ຄົບ 32 ໃຫ້ໃຫຍ່ໃຫ້ສູງ. ບາດນີ້ບໍ່ໃຫ້ເປັນແບບນີ້ ບໍ່ໃຫ້ນອນແບບນີ້. ເກີດມາແລ້ວໃຫ້ແຂງເຫື່ອແຂງແຮງ ໃຫ້ລ່ຳໃຫ້ລວຍ. ນັ້ນເດ້ ລາວເວົ້າຢູ່ ພະຍາຍາມເວົ້າ ແຕ່ວ່າເວົ້າບໍ່ໄດ້ ພະຍາຍາມຢາກເວົ້າຍຳຢູ່ ແຕ່ວ່າເວົ້າບໍ່ໄດ້. ຂໍໃຫ້ ເນາະ ໄປ ກັບກ່ອນເດີ. ມາເອົາໄມ້ໃຫ້ຂ້ອຍແດ່ ໃສ່ໄມ້ອັນນີ້. ຢູ່ພຸ້ນ ລາວໄປໄວ້ພຸ້ນ. ເອົາ ໄປກ່ອນ. ຂໍໃຫ້ແຂງເຫື່ອແຂງແຮງເດີ ເກີດຊາດໜ້າກໍໄດ້ ຊາດນີ້ເກີດມາເປັນແບບນີ້ ຊາດໜ້າຂໍໃຫ້ເຈົ້າມີເຫື່ອມີແຮງ ໃຫ້ຍ່າງໄດ້ໄປໄດ້ມາເປັນ. ໄດ້ຕົນລາວເນາະ. ໄປ ເຮົາ ດຽວເພິ່ນກັບກ່ອນພີ່ນ້ອງ ບໍ່ເພິ່ນເລາະໝູ່ບ້ານກ່ອນ. ໂດຍ ໂດຍ. ໄປເບິ່ງເຮືອນຫຼັງນີ້. ເອົາເມຍເຮືອນຫຼັງນີ້ກ່ອນ ບໍ່ຮູ້ວ່າລາວຢູ່ຫຼືບໍ່. ອັນນີ້ກໍຄົນຍາວແຕ່ເພິ່ນໂຕ. ຄົນມ້ຽນ ເຜົ່າອີວມ້ຽນ. ບໍ່ຢູ່ຕິ ເພິ່ນໂຕປິດປະຕູ. ບໍ່ມີຮອດຄົນນອນ ຜ້າຫົ່ມໄປສັງກໍບໍ່ມີ. ຫຼັງນີ້ບໍ່? ຢູ່ພຸ້ນພຸ້ນ ແມ່ນບໍ່? ກໍດຽວວ່າຫຼັງນີ້ຊະດອກ ບໍ່ມີຄົນຢູ່ຫຼັງນີ້ນະ. ເບິ່ງສະພາບເຮືອນແລ້ວບໍ່ມີໃຜນອນນະ ເຮືອນນະ ບໍ່ ຜ້າຫົ່ມຜ້າປົກມຸ້ງໝອນກໍບໍ່ມີ.